ກາບສະບາຍດີ ສະບາຍດີພີ່ນ້ອງ FC ທາງຝັ່ງໄທຝັ່ງລາວ ແລະ ທາງຕ່າງປະເທດເດີ້. ມື້ນີ້ກໍພໍ້ກັນກັບສາວໄທສາວລາວເຊໂນພີ່ນ້ອງ. ມື້ນີ້ຈະພາພີ່ນ້ອງ FC ນີ້ໄປເລາະຂາຍໝາກອາໂວຄາໂດ. ມື້ນີ້ມີ 20 ໂລພຸ້ນເດີ້ພີ່ນ້ອງ. ມາເບິ່ງນຳກັນວ່າມັນຊິເບິດຫຼືບໍ່. ເລາະສົ່ງແຖວຂອບເຂດເຊໂນນີ້ແຫຼະພີ່ນ້ອງ, ບໍ່ໄດ້ຝາກຕ່າງແຂວງດອກ. ມາເບິ່ງເລີຍ ອາໂວຄາໂດບ້ານເຮົາເດີ້ ອັນນີ້ເດີ້. ນີ້ ອາໂວຄາໂດບ້ານເຮົາ ສາວໄທເຮັດຖົງລະໂລ ຖົງລະໂລພີ່ນ້ອງ. ນີ້ ອັນນີ້ເປັນອາໂວຄາໂດແບບວ່າຍາມແລ້ງເນາະ ມັນກະຊິບໍ່ໜ່ວຍໃຫຍ່ສ່ຳຍາມຝົນ ແຕ່ວ່າຮັບປະກັນວ່າມັນບໍ່ຂົມແນ່ນອນ ແລ້ວກະແຊບ ແຊບເດ້ພີ່ນ້ອງ. ສາວໄທຊິມມາແລ້ວສອງໜ່ວຍເນາະ. ສັ່ງນຳເຈົ້ານີ້ບໍ່ມີຜິດຫວັງພີ່ນ້ອງ. ໝາກມັນອາດຈະບໍ່ງາມ ແຕ່ວ່າມັນແຊບແນ່ນອນ ແລ້ວກະເນື້ອກະຫຼາຍເນາະ. ນີ້ມາເບິ່ງເລີຍພີ່ນ້ອງ. ຜູ້ໃດທີ່ວ່າກາຍໄປກາຍມາ ຫຼືວ່າເຫັນສາວໄທກໍຝາກອຸດໜູນແດ່ເດີ້ເນາະ. ບາງເທື່ອແບບວ່າຄົນໄທມາທ່ຽວລາວ ແລ້ວກະຂີ່ລົດຢູ່ທາງໃຫຍ່ ແລ້ວເຫັນສາວໄທນະພີ່ນ້ອງ ໂບກມືຫາສາວໄທແດ່ ອຸດໜູນແດ່ເດີ້ພີ່ນ້ອງເດີ້. ບາງເທື່ອໄດ້ພໍ້ກັນ ສາວໄທຫັ້ນວ່າຊິຂາຍເຄື່ອງໂຮມເອົາກຳໄລຫັ້ນແຫຼະພີ່ນ້ອງ ຊິໄປແປງແຂ້ວ. ເຫັນບໍ່ ໜ້າບວມຂ້າງໜຶ່ງພີ່ນ້ອງ. ແກ້ມບວມ ແກ້ມບວມຍ້ອນວ່າເຈັບແຂ້ວຊາວພີ່ນ້ອງ. ຂ້າງນີ້ຫາຖອນອອກແລ້ວ ແລ້ວກໍໂວບລົງ ຍັງຂ້າງນີ້ ບາດນີ້ມາເຈັບຂ້າງນີ້ອີກບາດນີ້. ເຮີ້ຍ ມີແຕ່ແນວເຈັບແນວເປັນນະພີ່ນ້ອງເນາະ. ເມື່ອຍແຮງໃສ່ຊ່ວງນີ້ຮະ. ປີນີ້ເປັນປີທີ່ວ່າໜັກໜ່ວງແຮງໆ ຂາຍເຄື່ອງກໍບໍ່ຄ່ອຍດີ ແລະ ອີກຢ່າງກໍມັກເຈັບມັກເປັນແດ່ພີ່ນ້ອງ. ເບິດແນວໜຶ່ງແລ້ວກະແນວໜຶ່ງ. ອັນໃດກະສູ້ເນາະພີ່ນ້ອງເນາະ. ໄປ ໄປຕິດຕາມກັນເລີຍວ່າມື້ນີ້ສາວໄທຊິຂາຍເບິດຫຼືບໍ່ເນາະ. ໄປ ນີ້ຈ້າພີ່ນ້ອງ ສາວໄທມາຂາຍ ມາຈ່າວໃຫ້ແມ່ລູກອ່ອນ. ຜູ້ລູກເພິ່ນກະນອນຢູ່ເດ້ ລູກເພິ່ນກະ ໂອ້ ລູກຫຼານຫຼາຍຂະໜາດເນາະ. ໂອ້ຍ ໂອ້ ຂາຍໝາກໄມ້ແລ້ວກໍຊິມາຮຽນອັນຮ້ອຍອັນນີ້ແຫຼະ ພໍຊິໄດ້ເງິນໄປຖອນແຂ້ວ. ສາວສຸກພີ່ນ້ອງ ຈື່ຢູ່ບໍ່? ຊ່ວງສະໄໝອັນມາຕົ້ມໝີ່ຢູ່ເຮືອນເພິ່ນນະພີ່ນ້ອງ ຝົນຕົກຕອນນັ້ນ. ໂອ້ຍ ເພິ່ນນະບໍ່ໄດ້ສູ່ຢາກເຂົ້າກ້ອງໃດ໋ ດຽວນີ້ແຫຼະອວບອີ່ມສວຍຂຶ້ນ ເນາະ. ນີ້ ຜູ້ໃດຢາກຊື້ນີ້ ກາຍໄປກາຍມາເຫັນສາວໄທໂບກມືແດ່ເດີ້. ບໍ່ແມ່ນໂບກມືບາຍບາຍເດ້ ໂບກມືເອີ້ນຊື້ເດ້. ນີ້ ຈັ່ງໃດຈັ່ງຊິໄປສົ່ງຮອດທາງແບ່ງພຸ້ນແຫຼະນີ້. ຍັງຫຼາຍໂລເຕີບ ແລ້ວພີ່ນ້ອງ ໃກ້ຊິເບິດແຫຼະ ສົ່ງໄປແລ້ວ 3-4 ໂລ. ມາສົ່ງຢູ່ຮ້ານອາຫານ ຮ້ານອາຫານບ່ອນເກົ່າ. ປ້າ ແດດໆ ຮ້ອນໆ ເພື່ອຊິຂ້າມທາງໄດ້ພີ່ນ້ອງ. ຜ່ານຂະບວນນີ້ໄປກ່ອນ ເພື່ອຊິຂ້າມທາງໄດ້. ຍັງຫຼາຍຖົງແທ້ເດ້. ສາວໄທຊິບໍ່ເປັນລົມກ່ອນບໍ່ເນາະ? ໄປ ໄປຕໍ່ກັນພີ່ນ້ອງ ໄປສົ່ງຢູ່ອຸທຸມພອນກໍ່ສ້າງບາດນີ້. ມາສົ່ງຢູ່ຮ້ານອຸທຸມພອນກໍ່ສ້າງພີ່ນ້ອງ. ມາສົ່ງຢູ່ໃນເມືອງພີ້ໄດ໋ມື້ນີ້. ຊິເບິດແລ້ວຈ້າ. ອັນນີ້ກໍຄືຕະຫຼາດໃຫຍ່ເດີ້ພີ່ນ້ອງເດີ້ ຕະຫຼາດເຊໂນ ຕະຫຼາດເຊໂນຄົບວົງຈອນ. ປ້າ ມາເລາະຮອດພີ້ຫາ ຍັງເຫຼືອຢູ່ໂລໜຶ່ງເດີ້ພີ່ນ້ອງເດີ້. ຈັ່ງໃດລົງໄປສົ່ງອີກ 3 ໂລກໍພໍດີເບິດເນາະ ແລ້ວກໍເຫຼືອໂລໜຶ່ງ ໂລສຸດທ້າຍ. ຜູ້ໃດເດ້ຊິມາຊ້ຳໃຫ້ສາວໄທເນາະ. ໄປ ໄປຕໍ່ກັນເລີຍພີ່ນ້ອງ. ວ່າຊິຖ່າຍຄລິບຕາມເສັ້ນທາງ ເພິ່ນຢ້ານລົດຕຳເນາະ ລົດຫຼາຍໆ. ມາສົ່ງພັດ ສາວໄທລືມເບິ່ງແຊັດເນາະ ເພິ່ນບອກວ່າ 3 ໂມງມາສົ່ງ ຮ້ານເພິ່ນຍັງບໍ່ທັນໄດ້ເປີດ. ໜ້າໂຮງຮຽນອະນຸບານແສນດີພີ່ນ້ອງ ເພິ່ນວ່າຝາກໄວ້ຢູ່ຮ້ານຕຳ ຄືຊິແມ່ນຮ້ານໂຕນັ້ນເນາະ ຮ້ານຕຳເຈ້ຕຸກ. ໄປ ລຸຍກັນຕໍ່ພີ່ນ້ອງ ຍັງປະມານ 3-4 ໂລ. ໃນທີ່ສຸດກໍຂາຍເບິດແລ້ວເດີ້ພີ່ນ້ອງເດີ້ ຂາຍເບິດແລ້ວກະພໍດີສຸດທ້າຍມາແມ່ນຍັງ 2 ໂລ 2 ໂລ ແລ້ວກະສາວໄທໄປຊື້ນ້ຳຢູ່ຮ້ານຂາຍນ້ຳທີ່ສາວໄທເຄີຍຊື້ປະຈຳຫັ້ນແຫຼະພີ່ນ້ອງ ແຖວຂ້າງໂຮງໝໍຫັ້ນແຫຼະ. ສາວໄທຊື້ແລ້ວກະພໍດີເພິ່ນເຫັນອາໂວຄາໂດ ເພິ່ນກະຖາມ ສາວໄທກະຈ່າວໃຫ້ເນາະ. ທຳອິດນະມີຖົງໜຶ່ງແລ້ວເພິ່ນຈອງ ແຕ່ວ່າເອື້ອຍລາວຢາກໄດ້ເບິດ 2 ໂລ ສາວໄທກໍເລີຍຂາຍຊະເນາະ. ພໍດີກໍເຊີນຈ່າວແລ້ວນະ. ມື້ໜ້າກໍຈະເອົາໄປໃຫ້ເອື້ອຍອີກຜູ້ໜຶ່ງ. ຂໍຂອບອົກຂອບໃຈພີ່ນ້ອງ FC ຫຼາຍໆເດີ້ ທີ່ວ່າເບິ່ງຈົນຈົບຄລິບເນາະ. ສາວໄທເອງກໍມາຢູ່ໂຮງໝໍພີ່ນ້ອງ ອັນ ມາຢ້ຽມຄົນເຈັບ ແຕ່ວ່າຄົນເຈັບຫັ້ນບໍ່ຢາກເປີດເຜີຍໂຕຕົນ. ເປັນໄຂ້ຕຸ່ມອີສຸກອີໃສພີ່ນ້ອງ ເຕັມກະໂຕເລີຍ. ເພິ່ນອາເຍືອງແລ້ວເພິ່ນບໍ່ກ້າຖ່າຍຄລິບເນາະ ສາວໄທກໍເລີຍບໍ່ຖ່າຍ ຖ່າຍແຕ່ສາວໄທນີ້ແຫຼະ ມາຢ້ຽມຄົນເຈັບ. ຫຼັງຈາກທີ່ອ້າຍນ້ອຍອອກໄປ ແລ້ວກະສາວໄທກໍເປັນໄຂ້ເນາະ ຕໍ່ມາກໍມາຢ້ຽມເພິ່ນນີ້ແຫຼະ. ກະຊ່ວງນີ້ມີແຕ່ຄົນເປັນໄຂ້ເປັນໜາວເນາະ ປີນີ້ກະຖືວ່າເປັນປີທີ່ວ່າບໍ່ດີສຳລັບສາວໄທເລີຍພີ່ນ້ອງ. ຊິໄປແກ້ເຄາະແກ້ເຂັນບໍ່ ຫຼືວ່າເຮັດຈັ່ງໃດ ຊ່ອຍແນະນຳສາວໄທແດ່ເດີ. ຫຼາຍຄົນກໍວ່າໃຫ້ໄປເບິ່ງໝໍເນາະ ກະແນະນຳມາແລ້ວກໍພຸ້ນແຫຼະ ຈັກໜ້ອຍພີ່ນ້ອງ ຖ້າໂຮມເງິນໄດ້ກ່ອນແລ້ວກໍໄປບາດນີ້ເນາະ. ສາວໄທຂາຍເຄື່ອງຂາຍຂອງແລ້ວ ແລ້ວກໍໄປ. ຄັນຊິໄປຕອນນີ້ກໍຍັງບໍ່ມີເງິນມີຄຳພີ່ນ້ອງເອີຍ ຫາເງິນຢູ່ເນາະ ຊື້ກິນແຕ່ລະມື້ແຕ່ລະມື້ຫາລະ ອັນເບິດຫຼາຍກວ່າຫາອີກ. ເປັນຄົນທຳມະດາ ແຕ່ວ່າກິນຫຼາຍກວ່າຄົນລວຍອີກພີ່ນ້ອງ ເບິ່ງເອົາແດ່ເນາະ. ສຳລັບຄລິບນີ້ສາວໄທກໍຊິໄດ້ພໍສ່ຳນີ້ກ່ອນເດີ ມື້ໜ້າມາພໍ້ກັນໃນຄລິບໃໝ່ເນາະ. ແລ້ວກໍຂໍຂອບໃຈທຸກຄົນທີ່ເບິ່ງຈົນຈົບຄລິບ. ສຳລັບຄລິບນີ້ສາວໄທຂໍລາໄປກ່ອນ ບາຍບາຍ. ເບິ່ງຄລິບສາວໄທຈົບແລ້ວກໍຢ່າລືມມາອຸດໜູນສາວໄທເດີທຸກຄົນ. ໂຕນີ້ຈະເປັນຢາສີຟັນຄິງຄິງ ໂຕນີ້ສາວໄທໃຊ້ຕະຫຼອດເລີຍ ເໝາະສຳລັບຄົນທີ່ວ່າດັດແຂ້ວມີກິ່ນປາກເໝັນ ຫຼືວ່າປາກເນົ່າປາກເໝັນເນາະທຸກຄົນເນາະ. ໂຕນີ້ເໝາະສຳລັບຄົນທີ່ວ່າມີຄາບຫີນປູນເກາະແໜ້ນໆໜາໆ ແລ້ວກໍບໍ່ຢາກໄປອະນາໄມເດີທຸກຄົນເດີ. ໂຕນີ້ເອົາໄປທົດລອງເລີຍ ມັນມີຫຼອດໃຫຍ່ນຳເດີທຸກຄົນເດີ. ຫຼອດໃຫຍ່ແມ່ນລາຄາແສນປາຍ ຫຼອດນ້ອຍແມ່ນລາຄາຫຼັກສິບ. ຜູ້ໃດຢາກສັ່ງກໍສັ່ງໄດ້ເດີນຳສາວໄທ.